ໃນຕອນເຊົ້າຂອງວັນທີ 16 ກໍລະກົດ 2026 ຢູ່ທີ່ຫ້ອງປະຊຸມເບີ 3 ຂອງເມືອງບໍລິຄັນ ໄດ້ຈັດກອງປະຊຸມຄົບຄະນະກຳມະການແນວລາວສ້າງຊາດ ເມືອງບໍລິຄັນ ຄັ້ງທີ 2 ສະໄໝທີ 8 ຂຶ້ນຢ່າງເປັນທາງການ ພາຍໃຕ້ການເປັນປະທານຂອງທ່ານ ບຸນມີ ວໍລະຈັກ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງບໍລິຄັນ, ໃຫ້ກຽດເຂົ້າຮ່ວມຂອງທ່ານ ຂົວເຮີ ໄພເຊຍ ຄະນະປະຈຳແນວລາວສ້າງຊາດແຂວງ, ຮອງປະທານແນວລາວສ້າງຊາດແຂວງບໍລິຄຳໄຊ, ມີທ່ານ ຄຳຄອງ ມູນລະໄມ ຮອງເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ມີບັນດາທ່ານຄະນະກຳມະການແນວລາວສ້າງຊາດເມືອງ, ແຂກຖືກເຊີນ, ຕະຫຼອດຮອດພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີດັ່ງກ່າວ, ທ່ານ ບຸນມີ ວໍລະຈັກ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ ໄດ້ກຽດຂຶ້ນກ່າວໄຂກອງປະຊຸມຢ່າງເປັນທາງການ. ຈາກນັ້ນ, ທ່ານ ຄຳອ້ນ ໂພທິສານ ຮອງປະທານແນວລາວສ້າງຊາດເມືອງ ກໍໄດ້ຂຶ້ນຜ່ານບົດສະຫຼຸບປະຈຳປີ 2025 ແລະ ທິດທາງແຜນການປີ 2026. ໃນໄລຍະ 1 ປີຜ່ານມາ, ຄະນະກຳມະການແນວລາວສ້າງຊາດເມືອງໄດ້ຍົກໃຫ້ເຫັນຜົນງານດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ເປັນຕົ້ນແມ່ນ ການມອບໝາຍຄວາມຮັບຜິດຊອບໃຫ້ແກ່ຄະນະກຳມະການແນວລາວສ້າງຊາດເມືອງສະໄໝທີ 8, ບັນດາອົງການພາຄີ, ປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວ, ຕະຫຼອດຮອດກຳລັງປະກອບອາວຸດ, ພະນັກງານລັດຖະກອນໃນທົ່ວເມືອງ ຈົ່ງພ້ອມກັນເສີມຂະຫຍາຍມູນເຊື້ອແຫ່ງຄວາມສາມັກຄີ, ມູນເຊື້ອດຸໝັ່ນຂະຫຍັນພຽນ, ຕັ້ງໜ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ຈາກນັ້ນ, ຜູ້ແທນກອງປະຊຸມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ໃນຕອນທ້າຍກອງປະຊຸມ ຍັງໄດ້ຮັບຟັງການໂອ້ລົມຂອງຂັ້ນເທິງ ແລະ ມອບໃບຍ້ອງຍໍ, ໃບຊົມເຊີຍໃຫ້ກັບຄະນະກຳມະການແນວລາວສ້າງຊາດເມືອງ ທີ່ປະກອບສ່ວນຊຸກຍູ້ກອງປະຊຸມຄັ້ງນີ້ຕື່ມອີກ.